ທາງຊ່າງເພິ່ນຢຸດເນາະມື້ນີ້ເນາະ. ຢືນສົ່ງທ້າຍ ປອບໃຈກັນແລ້ວບັດນີ້. ຕົວຈິງແລ້ວ ເຫັນແຕ່ໃນ ເຫັນແຕ່ໃນໜັງ ໄຫ້ນຳບ່າວຍາວ ໄຫ້ ໄຫ້ແລ້ວພີ່ນ້ອງເອີຍ. ບ່າວຍາວວ່າໄປອີ່ຫຼີໄດ໋ວ່າ ບໍ່ໄດ້ເຫັນໜ້າກັນປະມານ 10 ກວ່າມື້ພຸ້ນລະເພິ່ນນະ. ໂດຍ ເປັນແນວໃດ ຄວາມຮູ້ສຶກແບບມັນເປັນແນວໃດ? ຮະ? ເອົ້າ ທາງບ່າວຍາວໄປ ຈຸອ້າຍກໍຍັງເຂົ້າມາຢູ່ເດ້. ໂດຍ ໂດຍ ເພິ່ນໄປວຽກເພິ່ນ ໄປທາງເໜືອກ່ອນເນາະ ໄປເບິ່ງ ກໍຍັງບໍ່ທັນໄດ້ເຄີຍໄປຈັກເທື່ອ ທີມງານກໍເນາະ ພີ່ນ້ອງເອີຍ. ກໍໄປເບິ່ງກ່ອນເນາະ ພຸ້ນແຫຼະ ເໜືອສຸດພຸ້ນແຫຼະ. ທາງເໜືອ ເລີຍຫຼວງພະບາງໄປໄຊຍະບໍ່? ໄຊຍະບຸລີ. ພາກເໜືອ ສາຍເໜືອ. ມື້ວານນີ້ກໍໄຫ້ ມື້ນີ້ກໍໄຫ້ອີກລະ. ໂອ້ຍເນາະ ພີ່ນ້ອງເອີຍ. ໄຫ້ອີກ ຈັກໄຫ້ແບບໃດ ມັນມີຄວາມນັ້ນແຫຼະ. ເອົ້າ ເຄີຍເຫັນກັນຄູ່ມື້ເນາະ. ມີຄວາມຜູກພັນຮັກແພງນີ້ແຫຼະພີ່ນ້ອງ. ເຂົ້າມາຊຸມື້ຊຸມື້ກະສ່ຳເອື້ອຍສ່ຳນ້ອງແຫຼະເນາະ. ສ່ຳອ້າຍສ່ຳນ້ອງກັນແຫຼະລະພີ່ນ້ອງເອີຍ. ເຄີຍເຫັນກັນ ບໍ່ເຫັນກັນນີ້ກະ ໂຢ ຄິດຮອດຢູ່ເດ້ເນາະ. ນ້ຳຕາໄຫຼນຳແດ່. ໂອ້ຍ ຈັ່ງແມ່ນນ້ຳຕາຕື່ນເນາະ ເພິ່ນນີ້ກະ. ແມ່ນເພິ່ນກໍຖ່າຍຄລິບເອົາ ບໍ່ຈັກນ້ຳຕາໄຫຼ. ໂດຍ ລາວຖ່າຍ ຖ່າຍຢູ່. ເອົາ ທາງຊ່າງເພິ່ນຢຸດເນາະມື້ນີ້ເນາະ. ຢືນສົ່ງທາງບ່າວຍາວ ບ່າວຕູນ ບ່າວບຸນ ພັດນ້ຳຕາໄຫຼເລີຍເນາະ. ພໍດີແລ້ວ ເອົາຂະໜົມມາຍົວະຢູ່ຊະ ໄດ້ຂະໜົມມາຍົວະຢູ່. ເຊົາໄຫ້ເດີ ເອົາຂະໜົມມາຍົວະແລ້ວ ໄດ້ຂະໜົມມາຍົວະຢູ່ກ່ອງໜຶ່ງ. ດຽວເພິ່ນກໍມາດອກ. ໄຫ້ນີ້ຄືໄຫ້ແບບວ່າຢ້ານເພິ່ນໄປແລ້ວເພິ່ນບໍ່ກັບມາເດ້ ຢ້ານເຮືອນບໍ່ແລ້ວບໍ່ ຫຼືຈັ່ງໃດ? ແບບຄວາມຜູກພັນເນາະ ເຫັນກັນຄູ່ມື້ພີ່ນ້ອງເອີຍ. ຄິດຄ້ອຍເນາະ. ໂດຍ ກັບມາຄືເກົ່າຫັ້ນແຫຼະ. ຊິໄປໃສເນາະ? ເອົາຂະໜົມຊະ ເຊົາໄຫ້ເດີ. ເອົາກິນຂະໜົມກ່ອນ ເອົາຂະໜົມມາຍົວະກ່ອນ. ກິນຂະໜົມແຊບໆນີ້ ຈັກວ່າເຊົາບໍ່ຈັກໄຫ້ນີ້. ເນາະ. ທາງບ່າວຕູນເພິ່ນຊື້ວົງກອກວົງກົບມາແລ້ວບໍ່? ໂດຍ. ເນາະ ທາງບ່າວໄລຂຶ້ນໄປເໜືອສອງມື້ພີ່ນ້ອງເອີຍ. ມື້ວານນີ້ໄປສວນບໍ່? ມື້ວານນີ້ຄືເຫັນໄປສວນ. ມື້ວານນີ້ບໍ່ໄດ້ໄປ. ມື້ຊືນນີ້. ທາງລຸງເຮີມເພິ່ນມາແຈ້ງຂ່າວດີຫຍັງແດ່? ຄືວ່າເພິ່ນມາແຈ້ງຂ່າວດີບໍ່? ໂດຍ ທາງລຸງເພິ່ນມາແຈ້ງວ່າໄດ້ແລ້ວ. ຫຼັງຄາບໍ່? ໂດຍ. ໂອ້ ດີແລ້ວຊະ ຍັງຂາດແຕ່ໄມ້ໂຊລາບັດນີ້ເນາະ. ຍັງຂາດແຕ່ໄມ້ໂຊລາ ໄມ້ໂຊລານີ້ກໍຊິຢູ່ໃນປະມານຫຼັກໝື່ນນີ້ແຫຼະເນາະພີ່ນ້ອງເອີຍ. ແຕ່ວ່າຄືໄດ້ຍິນທາງບ່າວຍາວວ່າ ທາງບ່າວຍາວມີຢູ່ 3 ລ້ານບໍ່? ແມ່ນບໍ່? ໂດຍ. ໄມ້ໂຊລາພີ່ນ້ອງເອີຍ ສົມທົບໄມ້ໂຊລາ ທາງບ່າວຍາວມີຢູ່ 3 ລ້ານເນາະ. ກໍຖືວ່າໃກ້ຄວາມເປັນຈິງເຂົ້າມາແລ້ວລະພີ່ນ້ອງເອີຍ. ອັນນີ້ຍັງແຄ່ວ່າເພິ່ນອັນ ເອົ້າ ອັນນີ້ຍັງແຄ່ວ່າເພິ່ນໄປແລ້ວ ເພິ່ນຍັງຊິກັບມາຢູ່ ສົມມຸດເຮືອນຊານແລ້ວ ແລ້ວກະນານໆພຸ້ນແຫຼະ ບັດນີ້ຈັ່ງຊິໄດ້ພໍ້ທາງຊຸອ້າຍແລ້ວບັດນີ້ເດີ. ແຕ່ວ່າກໍເຂົ້າມາຢູ່ ແຕ່ກໍດົນໆພຸ້ນລະບັດນີ້. ດົນໆພຸ້ນລະຊິໄດ້ເຂົ້າມາບັດນີ້ ເພາະວ່າທຸກສິ່ງທຸກຢ່າງກະທາງຊຸອ້າຍມາຊ່ອຍອີ່ຫຍັງແລ້ວເບິດແລ້ວເດ້. ກະດົນໆຈັ່ງຊິໄດ້ພໍ້ກັນບັດນີ້. ແຕ່ຕອນນີ້ຊິໄດ້ພໍ້ເລື້ອຍຢູ່ດອກ ຢ້ານແຕ່ເບື່ອໜ້າພຸ້ນແຫຼະ. ໂອ້ຍເນາະ ພີ່ນ້ອງ. ໄຫ້ອີ່ຫຼີດອກ. ໂອ້ຍເນາະ ສະອຶສະອື້ນອີ່ຫຼີເນາະ. ຖາມອ້າຍ ຖາມເພິ່ນວ່າ ຖາມອ້າຍວ່າມື້ນີ້ຊິບໍ່ໄດ້ໄຫ້ຫຍັງດອກ. ບໍ່ໄຫ້ຫຍັງ ບໍ່ໄຫ້ແລ້ວ. ໂດຍ ແຕ່ກໍອົດບໍ່ໄດ້ເນາະ. ເອົາ ກິນຂະໜົມກ່ອນຊະ. ຊື້ຂະໜົມມາຍົວະເດ້ແມ່. ຮູ້ວ່າເພິ່ນຊິໄຫ້ ກໍເລີຍຊື້ຂະໜົມມາຍົວະ. ເຄີຍເຫັນເພິ່ນເຂົ້າມາຄູ່ມື້ຄູ່ມື້ເນາະ. ໂດຍ ກໍເລີຍເພິ່ນມາບອກ ເອົາ ເພິ່ນຊິໄປປະ ຄືຈັ່ງເພິ່ນຊິບໍ່ມາຫານີ້ບໍ່? ຄິດຄ້ອຍແລ້ວເນາະ ມາຫັ້ນແຫຼະ ດຽວເພິ່ນກໍມາເນາະ ແຕ່ວ່າພຸ້ນແຫຼະ 10 ກວ່າມື້ພຸ້ນແຫຼະ ມາຢູ່. ບໍ່ມາຈັ່ງໃດ ເຮືອນຊານຍັງບໍ່ແລ້ວຢູ່ເນາະ. ຈົນເຮືອນຊານຈະແລ້ວພຸ້ນແຫຼະບາດນີ້ ຈັ່ງ ຄັນບໍ່ມີວຽກມີງານ ກໍບໍ່ໄດ້ເຂົ້າມາບາດນີ້ ຄັນເຮືອນຊານຈະແລ້ວແຫຼະ. ຢ້ານເຂົ້າມາກໍຊິບໍ່ພໍ້ເຈົ້າພຸ້ນນະບາດນີ້ ໄປເຈົ້າກໍຊິໄປວຽກໄປງານ ໄປໄຮ່ໄປສວນພຸ້ນລະບາດນີ້. ທາງຈຸອ້າຍກໍຊ່ອຍໄດ້ຊ່ຳນີ້ ແລ້ວກະຕໍ່ໄປກໍມີແຕ່ວ່າທາງນ້ອງ ອັນ ວາງແຜນດຳລົງຊີວິດເອົາບາດນີ້ເນາະ. ແຕ່ວ່າກໍ ໂອ້ ຍັງຊິໄດ້ຢູ່ເຫັນໜ້າກັນເປັນເດືອນພຸ້ນລະ ຈົນເຮືອນຊານແລ້ວ ຈົນຂຶ້ນເຮືອນຂຶ້ນຊານພຸ້ນລະ. ດົນຢູ່ດອກ ດຽວເພິ່ນກໍກັບມາ. ເພິ່ນປູແລ້ວບໍ່ແປ້ນນີ້ນະ? ຍັງບໍ່? ຍັງບໍ່ທັນປູເນາະ. ທາງນີ້ເປັນຈັ່ງໃດ ທາງນີ້? ຍົວະເອົາເອື້ອຍແດ່ແມ່ ກອດເອົາເອື້ອຍແດ່ຫາ. ເຫັນບ່າວຍາວຂຶ້ນລົດ ພັດວ່ານ້ຳຕາໄຫຼ ບ່າວຍາວ ບ່າວຕູນ ບ່າວບຸນຂຶ້ນລົດ ພັດນ້ຳຕາໄຫຼເລີຍພີ່ນ້ອງ. ອາຍຸນັ້ນແລ້ວ. ກໍຢ່າແຫຼະເນາະ. ປອບໃຈກັນແລ້ວບັດນີ້. ໄຫ້ດີເລີຍເນາະ. ໂອ້ຍ ພີ່ນ້ອງເອີຍ. ກິນຂະໜົມນະ ຊິໄດ້ເຊົາໄຫ້. ຊີມເບິ່ງເດີ ຂະໜົມໂຕນີ້ແຊບຢູ່ບໍ່? ຂະໜົມໂຕນີ້ ແຊບຄືໂຕທີ່ວ່າອ້າຍຊື້ມາໃຫ້ຕອນນັ້ນຢູ່ບໍ່? ຫົວແລ້ວບັດນີ້ ກິນຂະໜົມເຂົ້າໄປຫົວແລ້ວບາດນີ້. ເມື່ອກີ້ນີ້ໄຫ້. ນັ່ງໄຫ້ຕາຈົນ ຢືນໄຫ້ຕາຈົນໂປ. ໃຊ້ກິນນະແມ່ ເຈົ້າກະກິນໂລດ. ຊີມເບິ່ງດູແຊບບໍ່? ບໍ່ໄດ້ກໍສຽງແຫບໆແດ່ພີ່ນ້ອງ ເຈັບຄໍ. ແບບວິນຍານໂລກນະ. ເຊົາໄຫ້ບັດນີ້ ໄດ້ກິນຂະໜົມນະ ເນາະ. ພາໄປສີດຢາມື້ນັ້ນກະຍົວະໄປຕະຫຼາດພຸ້ນ ພີ່ນ້ອງເອີຍ ຈັ່ງເຊົາ. ອີຫຍັງເນາະ? ໂດຍ ໂດຍ. ມາກຶດຕານກັນ ອາຈານດອຍ ໄດ້ໄມ່ເຍອະມັນ. ເຫັນເພິ່ນມາ ຄິດວ່າເພິ່ນຊິບໍ່ໄປແລ້ວບໍ່? ດີໃຈເນາະ. ມາເພິ່ນແຮ່ງມາບອກວ່າຊິໄປແລ້ວ ໄປອີ່ຫຼີເດ້ບາດນີ້ວ່າ ໄຫ້ຂຶ້ນອີກ ພີ່ນ້ອງເອີຍ. ເຮີ້ຍເນາະ ເຮົາກໍຍັງເຫຼືອບ່າວລີ ລຸງໜວດ ລຸງເຮີມ ແລ້ວກະທັງຊູອ້າຍ ກະເຂົ້າມາຢູ່ເນາະ. ພໍດີວ່າທັງບ່າວຕູນ ບ່າວບຸນ ບ່າວຍາວ ເພິ່ນໄປວຽກກ່ອນ ມີວຽກຢູ່ເໜືອເນາະ ໄປແຈກເຄື່ອງແຈກຂອງ. ທີແລກທັງອ້າຍກໍວ່າຊິໄປຢູ່ ແຕ່ວ່າຄາດຳນານີ້ແຫຼະ ກໍເລີຍບໍ່ໄດ້ໄປ. ທີແລກກໍວ່າຊິໄປນຳກັນນັ້ນແຫຼະ ດຳນາຍັງບໍ່ທັນແລ້ວຢູ່ ກໍເລີຍບໍ່ໄດ້ໄປ. ທາງອ້າຍໃຫ້ນ້ອງໄປຊ່ອຍບໍ່? ໂອ້ ກໍຢາກໃຫ້ໄປຢູ່ ແຕ່ວ່າມັນກໍຍາກ ຢ່າລະ ຢູ່ນີ້ແຫຼະ ຢູ່ເຝົ້າເຮືອນໃໝ່ນີ້ ຢ້ານທີມງານເຂົ້າມາ ຢ້ານເພິ່ນບໍ່ພໍ້ ຖ້າບັດໄປກ່ຽວເດີ ຊິກ່ຽວ ຊິມາເອົາໄປກ່ຽວຊ່ອຍ. ດຳນີ້ຄືຊິບໍ່ໄດ້ໄປດອກ ເພາະວ່າເຮືອນຊານນ້ອງເພິ່ນນີ້ກຳລັງເຮັດ ພີ່ນ້ອງເອີຍ ຢ້ານທີມງານເຂົ້າມາບໍ່ພົບບໍ່ພໍ້. ແຕ່ບ່າວຍາວເພິ່ນກໍຢ້ານບໍ່ໄດ້ໄປດອກ ມື້ນີ້ໜ້າຈະເປັນມື້ອື່ນພຸ້ນແຫຼະ. ມີການ ທີແລກວ່າຊິເດີນທາງມື້ນີ້ແຫຼະ ມີການຄັດເຄື່ອນແດ່ໜ້ອຍໜຶ່ງເນາະ ທາງບ່າວຕຽງເພິ່ນບໍ່ຄ່ອຍສຳບາຍ ກໍເລີຍພັກກ່ອນມື້ນີ້ ໜ້າຈະເປັນມື້ອື່ນເດີນທາງ. ເດີນທາງກໍໄກໄດ໋ ລາວລັບສອງສາມມື້ພຸ້ນໄດ໋ຈັ່ງຮອດ ບໍ່ແມ່ນໃກ້ໆໄດ໋ ກາຍວຽງຂຶ້ນໄປອີກ. ເຈົ້າເຄີຍໄປຢູ່ແຕ່ວ່າວຽງ ເປັນມື້ພຸ້ນເນາະ ໄປວຽງກະຈັ່ງຮອດ ແລ້ວກໍກາຍວຽງຂຶ້ນໄປອີກ ໄຊຍະ ເລີຍຫຼວງພະບາງໄປອີກ ໄກ. ຢາກໄປ ພໍໄລ່ກັນທີແລກກໍວ່າຢາກໄປຢູ່ຄັ້ງໜຶ່ງໃນຊີວິດ ຢາກໄປເບິ່ງອັນເຜົ່າອີ່ຫຍັງທີ່ວ່າເພິ່ນນອນຢູ່ໃນປ່າ ເອົາໃບໄມ້ໃບຕອກມຸງຫັ້ນແຫຼະ ຊິໄປໝ່ອງນັ້ນແຫຼະ ແຕ່ວ່າກະບຸນຍັງບໍ່ຮອດ ບຸນຍັງບໍ່ຮອດພີ່ນ້ອງເອີຍ ກໍເລີຍຍັງບໍ່ໄດ້ໄປເນາະ. ມີແຕ່ທັງໄປຫ້າຄົນບໍ ເດີນທາງຂຶ້ນເໜືອ ມີບ່າວຕູນ ບ່າວບຸນ ບ່າວຍາວ ນ້ອງມີກ ແລ້ວກະບ່າວຕຽງ ຂຶ້ນໄປຫ້າຄົນ. ດຽວເພິ່ນກໍກັບລົງມາ. ແຊບບໍ່ ຂະໜົມແຊບບໍ່? ໄດ້ຫຍັງກິນເຂົ້າແລງມື້ນີ້? ໄດ້ໜັງເຂັມ. ຫື? ໄດ້ໜັງເຂັມ? ໂດຍ. ໄປ ພາຂຶ້ນຍ່າງເບິ່ງເຮືອນຊານໃໝ່ແດ່. ບໍ່ໃຫ້ກະຢ່າ ດຽວເພິ່ນກະມາດອກ. ປົກຫຍັງໃສ່ໄວ້ອັນນີ້ນະ? ວົງກົບກັບບານປະຕູ. ວົງກົບກັບບານປະຕູ. ໂດຍ. ໃຫ້ເບິ່ງຫະ ເປີດເບິ່ງດູຫະ. ໂອ້ ທາງອ້າຍຊ່າງເພິ່ນນີ້ ຄັນວັນເປັນວັນສິນວັນພະນີ້ ເພິ່ນບໍ່ໄດ້ມາເຮັດວຽກບໍ່? ໂດຍ. ເບິ່ງ ເອົາອອກໜ້ອຍດຽວ ເບິ່ງຊື່ໆ ຄາວດຽວກໍພໍແລ້ວ. ໂອ້ ນີ້ນະ ມາຄົບເບິດແລ້ວເນາະ. ໂດຍ. ໂອ້ ຄັກໆໆໆ ຄົບແລ້ວຮຽບຮ້ອຍພີ່ນ້ອງ. ໂອເຄ ຮູ້ແລ້ວ. ໂອ້ ຕີນເສົານີ້ເພິ່ນປັບເພິ່ນຫຍັງແລ້ວຮຽບຮ້ອຍແລ້ວເນາະ. ໂອ້ ງາມໆ ບາດນີ້ ຕະກີ້ເບິ່ງກໍຢາກເອັນໆຢູ່ເນາະ ບາດນີ້ເພິ່ນດັນເພິ່ນຫຍັງຕົງແລ້ວບາດນີ້. ໂອ້ ກະເປົາເງິນໃຜມາຖິ້ມຢູ່ນີ້? ກະເປົານ້ອງ. ຮະ? ກະເປົານ້ອງໄປເຜົາສົບ. ກະເປົານ້ອງເຈົ້າ? ໂດຍ. ກະເປົານ້ອງພອນນີ້ບໍ່? ບໍ່ແມ່ນ. ແມ່ນມີເງິນແສນເງິນລ້ານຢູ່ບໍ່ຢູ່ນີ້? ບໍ່ມີ. ບໍ່ມີບໍ່? ຢ້ານວ່າມີ. ກະເປົາເຈົ້າບໍ່ແມ່? ໂອ້ ໃຊ້ເບິ່ງດູຫະ ມີເງິນມາຈັກ. ໃສ ໃສ ບໍ່ມີຫຍັງເລີຍ. ບໍ່ມີ. ອັນນີ້ບໍ່ ກັບເຂົ້າມາແລງນະ? ໂດຍ. ທາງບ່າວຍາວໃຫ້. ໂດຍ. ເກັບຈີ່ກິນເທື່ອລະເສັ້ນເດີ. ນັ່ງຈີ່ຢູ່ ເພາະວ່າກິນເຫັນໜ້າ ນ້ຳຕາໄຫຼອີກນະ. ອັນນີ້ກະເປົາຊ່າງບໍ່? ມີແຕ່ກະເປົາອັນນີ້ເນາະ. ເກັບມັດໄວ້ເດີ ໝາຄາບໄປບໍ່ໄດ້ກິນເດ້. ໂອ້ ໃສ່ຊຸດຫຍັງທາງນະ? ໂອ້ ມື້ອື່ນເພິ່ນມາບໍ່ຊ່າງ? ຍັງບໍ່ທັນໄດ້ໃສ່ອັນນີ້ເນາະ ທັນໄດ້ໃສ່ ບໍ່ລົງກອກວົງກົບໃສ່ຫຍັງ. ມື້ອື່ນໜ້າຊິມາໃສ່ນີ້ແຫຼະເນາະ ປູແປ້ນບໍ່ມື້ອື່ນ ຫຼືວ່າໃສ່ອີ່ຫຍັງ ເພິ່ນເອີ້ນອີ່ຫຍັງເດ້. ຫັ້ນໃດ ຍັງບໍ່ຢຸດບໍ່ດຽວນີ້? ໂອ້ຍ ຍັງໜ້ອຍເປັນບິນເປັນບຽດຍ້ອນເດ້ຫະ. ບໍ່ວ່າໃຜນະ ຢູ່ທາງເໜືອກໍຄືກັນ ນ້ອງພອນນະ. ຄືທາງຊູອ້າຍເຮັດເຮືອນເຮັດຫຍັງແລ້ວນີ້ ທາງນ້ອງໄຊເພິ່ນກໍຈົນໄຫ້ແລ້ວ ຢ້ານແບບວ່າທາງຊູອ້າຍບໍ່ເຂົ້າມາຫາອີ່ຫຍັງຫັ້ນນະ ຈົນໄຫ້ນ້ອງເພິ່ນກໍຢາກໃຫ້ເຂົ້າມາຫາ ບໍ່ຢາກໃຫ້ປະ ບໍ່ຢາກໃຫ້ຖິ້ມ ຢາກໃຫ້ເຂົ້າມາຫາເລື້ອຍໆ ເຖິງຊິບໍ່ມີຫຍັງມາກໍຢາກໃຫ້ມາແວະ ຢາກໃຫ້ມາຫາ. ໄດ້ເຫັນໜ້າກໍດີໃຈແລ້ວ ທາງນ້ອງເພິ່ນວ່າ. ແຕ່ວ່າທາງຊູອ້າຍບັດຄັນວ່າບໍ່ມີວຽກມີງານກະບໍ່ໄດ້ຄ່ອຍເຂົ້າໄປຫາຫັ້ນນະ. ໄປແລ້ວກະກາຍໄປວຽກໄປງານ ຄັນມີແບບວ່າມີວຽກມີງານແລ້ວກະຈັ່ງໄດ້ແວະຫານ້ອງ ຄັນນ້ອງເພິ່ນ ແລ້ວກະມີເວລານະ ເວົ້າງ່າຍໆ ກະມີເວລາແຫຼະ ເຮົາກະນານໆເຂົ້າໄປອັບເດດເທື່ອໜຶ່ງ. ຄືເຈົ້ານີ້ຕອນນີ້ກະຍັງຊິໄດ້ເຫັນຊຸມື້ຢູ່ດອກ. ພຸ້ນແຫຼະ ເຮືອນແລ້ວ ຂຶ້ນເຮືອນຂຶ້ນຊານແລ້ວພຸ້ນແຫຼະບັດນີ້. ຢ້ານຊິໄດ້ຈົ່ມຫາຢູ່ບໍ່ຈັກແຫຼະ ຫຼືວ່າຈັກວ່າບໍ່ຢາກໃຫ້ມາຢູ່ບໍ່ຈັກ. ແຮງໂຊກແຮງເສົ້າແລ້ວ ເຮັດເຮືອນແລ້ວນີ້ ເພິ່ນບໍ່ເຂົ້າມາເດ້. ໃຜອ້າຍວ່າຊິຂຶ້ນເບິ່ງເຮືອນນະ? ຂຶ້ນຢູ່ ໄປ ຂຶ້ນເບິ່ງເນາະ. ຂະໜົມເພິ່ນນີ້ກໍບໍ່ຍອມປະອີກເດ້ ອຸ້ມໄປນຳຕະຫຼອດ. ເພິ່ນເຮັດບັນໄດໃຫ້ແລ້ວບັດນີ້. ອຶບ ນ້ຳນີ້ເພິ່ນມາສົ່ງໃຫ້ບໍ່ນີ້ ຫຼືວ່າເຮົາອອກໄປເອົາ? ຮະ? ນ້ຳຝົນ. ນ້ຳຝົນບໍ່ນີ້? ເພິ່ນປົກຫຍັງໃສ່ໄວ້? ສາຍໄຟ. ໃສ່ ເຮັດບັນໄດຂຶ້ນທາງນີ້ບໍ່ ຫຼືວ່າເຮັດຢູ່ພຸ້ນ? ເຮັດຢູ່ນີ້ເນາະ ເຮັດຢູ່ນີ້ ກ່ຽວຂຶ້ນມານີ້ ແລ້ວຊິກັ້ນຫ້ອງໃດບັດນີ້? ກັ້ນຢູ່ນີ້ບໍ່? ຕົວນີ້ກັບຕົວນີ້ ຕົວນີ້ກັບຕົວນີ້. ໂດຍ. ທາງນີ້ປະໂລ່ງເລີຍບໍ່ ທາງນີ້? ໂດຍ. ກັ້ນສອງຫ້ອງບໍ່? ກັ້ນເຮັດສອງຫ້ອງເນາະ. ໂອ້ຍ ລະວັງເດີ. ໂອ້ ເພິ່ນປະໄວ້ນີ້ເລີຍເນາະ ແມັດເພິ່ນນີ້ກະ. ເພິ່ນຍົກຂຶ້ນຕົງເບິດແລ້ວບັດນີ້ເນາະ ແປງແລ້ວຕີນສອກຕີນເສົາກະເນາະ ແປງເບິດແລ້ວບໍ່? ຕີນເສົາ ເນາະ ແປງແລ້ວ ແປງແລ້ວພີ່ນ້ອງ. ຕະກີ້ຍັງບ້ຽວແສງຢູ່. ແໜ້ນດີ ດີເດ້ ເຮືອນນ້ອງພອນເພິ່ນນີ້ພີ່ນ້ອງ ບໍ່ໄດ້ໂຍກບໍ່ໄດ້ຫຍັງເລີຍ. ຄັກໆໆ ໂອ້ຍເນາະ ບໍ່ກ້າອວຍໄປທາງນັ້ນ ເຫຼືອງເຮີເດ້ ອວຍໄປທາງນັ້ນ. ເພິ່ນເຮັດສອງຄົນເນາະ ມັນກໍເລີຍຢາກຊ້າແດ່ພີ່ນ້ອງເອີຍ. ເພາະວ່າວັນສິນນີ້ເພິ່ນກໍຢຸດເນາະ ເພິ່ນບໍ່ໄດ້ເຮັດພີ່ນ້ອງ. ຄັນວັນສິນວັນຫຍັງນີ້ບໍ່ໄດ້ເຮັດວຽກ. ບໍ່ໄດ້ເຮັດເບິດທຸກຄົນເລີຍບໍ່ ຄັນວັນສິນນີ້? ທາງເຮືອນເຈົ້າກໍບໍ່ໄດ້ເຮັດບໍ່? ເຮັດ ເຮັດບໍ່? ເຮັດ ເສຍຫຍ້າເສຍຫຍັງ ເສຍຫຍ້າເສຍຫຍັງເຮັດ. ໂດຍ ແຕ່ວ່າເຮັດເຮືອນເຮັດຊານນີ້ວັນສິນເພິ່ນບໍ່ເຮັດເນາະ. ແລ້ວແຕ່ຊ່າງ ແລ້ວແຕ່ຊ່າງ. ເອົາ ໂອເຄ ສາມີ ແຕ່ວ່າທາງອ້າຍກໍຊິໄດ້ອອກໄປປະເດີ ບັດນີ້ເດີ. ມື້ອື່ນພຸ້ນແຫຼະ ຈັ່ງຊິໄດ້ເຂົ້າມາຫາໃໝ່. ຍັງບໍ່ໄດ້ໄປທາງໃດດອກອ້າຍນີ້ ຢ້ານຢູ່ໃຫ້ເຈົ້າເບື່ອຂີ້ໜ້າພຸ້ນແຫຼະ. ບໍ່ເບື່ອເນາະ ຢູ່ໃຫ້ເຈົ້າເບື່ອຂີ້ໜ້າພຸ້ນແຫຼະ. ເຂົ້າມາຕອນແລກ ນ້ອງເພິ່ນພໍຊິໂດດເຮືອນໜີພຸ້ນແຫຼະພີ່ນ້ອງ. ຢ້ານ. ອັນນີ້ເຫັນກັນຄູ່ມື້ຄູ່ເວັນແລ້ວ ຜູກພັນຊ່ຳເອື້ອຍຊ່ຳນ້ອງບັດນີ້ເນາະ. ບໍ່ໄດ້ຊວນເພິ່ນເຂົ້າມາແຕ່ດົນໆ ແລ້ວພີ່ນ້ອງເອີຍນະ. ມາມື້ນັ້ນກໍມີທັງລຸງເຮີມ ບ່າວຕູນ ບ່າວຍາວ ແລ້ວກໍບ່າວໄລເຂົ້າມາມື້ນັ້ນພີ່ນ້ອງເອີຍ. ມີທັງອັນເຮືອນຫຼັງນັ້ນແຫຼະ ເພິ່ນບອກທາງອ້າຍນະ ອ້າຍກໍເລີຍເຂົ້າມາ ເຂົ້າມາແລ້ວກໍມາ ແລ້ວກໍໄປກໍບໍ່ພໍ້ເພິ່ນ ກໍມາຈອດລົດຢູ່ນີ້ ທາງນ້ອງເພິ່ນຢູ່ຂີ້ໄພຫາພີ່ນ້ອງເອີຍ. ຖາມວ່າເຮືອນໃຜຫຼັງນີ້ວະ ທາງນ້ອງເພິ່ນວ່າເປັນເຮືອນເພິ່ນເອງເນາະ. ກໍເລີຍໄດ້ມາສຳພາດນ້ອງເພິ່ນ ກໍຈົນໄດ້ເຮືອນໄດ້ຊານເທົ່າຊຸມື້ນີ້ພີ່ນ້ອງເອີຍ. ຂອບໃຈທາງອ້າຍຫຼາຍໆເດີ. ໂດຍ ກໍຍ້ອນກັບໄປອີກໜ້ອຍໜຶ່ງເນາະພີ່ນ້ອງ ຢ້ານວ່າທາງ FC ຜູ້ເພິ່ນເຂົ້າມານຳຫຼັງເນາະ ເພິ່ນຍັງບໍ່ຮູ້. ເອົາຊັ້ນເນາະ ມັນຄ່ຳມັນມືດແລ້ວ ທາງອ້າຍກໍຊິໄດ້ເດີນທາງອອກກ່ອນ. ມື້ນີ້ກໍວັນສິນແລ້ວມື້ນີ້ ໂດຍ ວັນສິນ ໂດຍ ວັນສິນນີ້ກໍຄິດສຽວຢູ່ເດ້ທາງອ້າຍກະ. ໄປ ລົງ. ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ລ່ຳລາແດ່ເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດທຸກຄົນເນາະ ແລະ ທີ່ສຳຄັນກໍຄືຜູ້ໃຫຍ່ໃຈດີ ແລະ FC ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ກໍລ່ຳລາແລ້ວ ສຳບາຍດີ ໄປພີ່ນ້ອງ.